ສະບາຍດີ, ຂ້ອຍເອງມີຊື່ວ່າສົມຫວັງ. ມື້ນີ້ຂ້ອຍຮູ້ສຶກດີໃຈຫຼາຍທີ່ຈະມາແບ່ງປັນຄຳພະຍານຊີວິດຂອງຕົນເອງໃຫ້ພີ່ນ້ອງໄດ້ຟັງ. ຂ້ອຍເປັນຄົນໜຶ່ງທີ່ເປັນຜູ້ເຊື່ອມາໄດ້ຫຼາຍປີແລ້ວ. ໃນຂະນະທີ່ຂ້ອຍຕິດຕາມພະເຢຊູນັ້ນ, ຊີວິດຂອງຂ້ອຍກໍບໍ່ຄ່ອຍໄດ້ລາບລື່ນຂະໜາດນັ້ນ. ຈົນມາມື້ໜຶ່ງຂ້ອຍເຮັດໃນສິ່ງທີ່ຂ້ອຍຢາກເຮັດ ໂດຍທີ່ບໍ່ເຊື່ອຟັງໃນສິ່ງທີ່ພະເຈົ້າບອກ. ລົງໄປເຮັດບາບຄືນອີກ, ໄປກິນເຫຼົ້າກິນເບຍ ຈົນເຮັດໃຫ້ຕົນເອງບໍ່ສະບາຍ, ຈົນເຮັດໃຫ້ສຸຂະພາບຂອງຕົນເອງຊຸດໂຊມລົງໄປເທື່ອລະໜ້ອຍ. ແລະ ສິ່ງທີ່ມັນບໍ່ຄາດຄິດມັນກໍເກີດຂຶ້ນກັບຕົນເອງ ໃນທີ່ວ່າຮາກອອກເລືອດ, ເພາະວ່າຂ້າພະເຈົ້າເຄີຍເປັນພະຍາດໄວຣັສຕັບອັກເສບບີ ແລ້ວເຮັດໃຫ້ຕົນເອງຮາກອອກເປັນເລືອດ ຈົນໄດ້ເຂົ້າຫ້ອງ ICU ໂດຍທີ່ບໍ່ຮູ້ສຶກໂຕຫຍັງ. ໃນຂະນະທີ່ຂ້າພະເຈົ້າຢູ່ໃນຫ້ອງ ICU ນັ້ນ, ຂ້າພະເຈົ້າໄດ້ເຫັນພາບ ແລະ ກໍໄດ້ຍິນສຽງທີ່ບອກວ່າ ໄປກັບພວກເຮົາ. ແລ້ວຂ້ອຍກໍພະຍາຍາມຖາມເຂົາເຈົ້າວ່າ ຊິໄປໃສ? ແລ້ວເຂົາເຈົ້າບອກວ່າ ໄປບ່ອນທີ່ສະບາຍ. ແລ້ວກໍວ່າ ບ່ອນໃດ? ແລ້ວສຽງເຫຼົ່ານັ້ນກໍຕອບວ່າ ໄປບ່ອນທີ່ຫຼາຍຄົນຈະໄປ. ແລ້ວຂ້ອຍກໍຕອບເຂົາເຈົ້າວ່າ ຂ້ອຍບໍ່ໄປ ເພາະວ່າຂ້ອຍມີຄອບຄົວທີ່ຕ້ອງໄດ້ດູແລ. ແລ້ວສິ່ງນັ້ນ ແລ້ວພໍເວລາບໍ່ດົນປານໃດ ຂ້ອຍໄດ້ຍິນສຽງທີ່ບອກວ່າ ໃນພະນາມຂອງພະເຢຊູ ເອແມນ. ແລ້ວພາບເຫຼົ່ານັ້ນກໍຫາຍຢູ່ໃນຫົວຂອງຕົນເອງ ແລ້ວກະສຽງກະນັ້ນກໍບໍ່ໄດ້ຍິນ. ພໍຕື່ນຂຶ້ນມາ ໂອ້ ຕົນເອງຢູ່ໃນຫ້ອງ ICU ແລະ ຂອບຄຸນພະເຈົ້າທີ່ພະເຈົ້າຍັງກອບກູ້ຊີວິດຂອງຂ້າພະເຈົ້າໃຫ້ມາຢູ່ ແລະກະມາຮັກສາຢູ່ໂຮງໝໍ ແລະ ພະເຈົ້າກໍຄອຍຢຽວຢາຮັກສາໄປເທື່ອລະໜ້ອຍ ເທື່ອລະໜ້ອຍ. ຮູ້ສຶກວ່າຕົນເອງມີພະເຈົ້າຢູ່ໃນນາທີນັ້ນ, ເພາະວ່າພະເຈົ້າບໍ່ເຄີຍປະຖິ້ມພວກເຮົາເລີຍ, ພະເຈົ້າຢູ່ກັບເຮົາຕະຫຼອດເວລາ. ສະນັ້ນຢາກໜູນໃຈພີ່ນ້ອງ, ເມື່ອພະເຈົ້າໄດ້ຮັກສາຂ້າພະເຈົ້າໄດ້, ຂ້າພະເຈົ້າເຊື່ອວ່າພະອົງກຳລັງທຳງານຢູ່ໃນຈິດໃຈຂອງພີ່ນ້ອງເຊັ່ນດຽວກັນ. ສຸດທ້າຍນີ້ ຂໍພະເຈົ້າທີ່ຈະອວຍພະພອນໃນຊີວິດຂອງພີ່ນ້ອງໃຫ້ຫຼາຍເທົ່າ, 10 ເທົ່າ, 1000 ເທົ່າ. ພະເຈົ້າອວຍພອນ.